ຊື້ນ້ຳອີ່ຫຍັງນີ້? ຂີດຢາງ. ຂີດຢາງບໍ່? ໂດຍ. ໂດຍ. ອັນ ຜົວເຈົ້າກໍຂີດຢາງບໍ່? ໂດຍ. ມື້ເທົ່າໃດ? ແບບວ່າໄລ່ເປັນມື້ ຫຼືວ່າໄລ່ເປັນອັນນະ? ໄລ່ເປັນເດືອນ. ເປັນເດືອນເນາະ. ເດືອນໜຶ່ງລ້ານໜຶ່ງ. ໂດຍ. ໂອ້ ສ່ຳນັ້ນກະບໍ່ກຸ້ມພີ່ນ້ອງເນາະ. ຄິດວ່າແບບວ່າເຮົາຂີດແລ້ວເກັບເອົາໂຕມັນຕົກຫັ້ນ ບໍ່ແມ່ນບໍ່? ໂຕ ບໍ່ແມ່ນ. ເອົ້າ ພີ່ນ້ອງເນາະ ເປີດຄລິບເປີດພາບອີກມື້ນີ້ພີ່ນ້ອງ ກະມາພໍ້ກັບບ່າວບຸນຄົງຄືເກົ່າເດີ. ມື້ນີ້ກະຢູ່ບ້ານກະລຸກ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ມື້ນີ້ກະມາບ້ານທາງນ້ອງ ກະເພິ່ນກະຢູ່ບ້ານຂອງບ່າວບຸນຄົງນີ້ພີ່ນ້ອງ ແຕ່ວ່າເພິ່ນເອົາຜົວຢູ່ນີ້. ແຕ່ເກົ່າເພິ່ນກະຢູ່ນຳແມ່ຍ່າພໍ່ປູ່ ແຕ່ວ່າດຽວນີ້ເພິ່ນກະຍ້າຍໄດ້ຢູ່ຕ່າງຫາກແລ້ວ ບໍ່ໄດ້ຢູ່ເລີຍເຮືອນພໍ່ປູ່ແມ່ຍ່າເນາະ. ກໍເລີຍເພິ່ນຢູ່ນີ້ແຫຼະພີ່ນ້ອງ ກໍຄືເຫັນນີ້ ກັບຜົວເນາະ ກັບ ຄືວ່າໄດ້ລູກນີ້ແຫຼະພີ່ນ້ອງ ໄດ້ລູກໜຶ່ງຄົນ. ແຕ່ວ່າບ່າວບຸນຄົງກໍບໍ່ໄດ້ເຄີຍເຂົ້າມາຈັກເທື່ອ ແຕ່ວ່າແມ່ເພິ່ນຂໍຄວາມແບບວ່າຊ່ວຍເຫຼືອວ່າໃຫ້ມາເບິ່ງເຮືອນເບິ່ງຊານທາງນ້ອງແດ່ ເພິ່ນກະໄຟບັດກະຄືຂາດໝົດແລ້ວພີ່ນ້ອງ ເພິ່ນວ່າເນາະ. ເຂົ້ານ້ຳຈຳປາກະຂາດແດ່ ກໍເລີຍບ່າວບຸນຄົງກະພາທີມງານເຂົ້າມາມື້ນີ້ເນາະ. ເອົາ ພີ່ນ້ອງ ເອົາ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງ ທຳມາຫາກິນຄືເກົ່າຄືເດີມພີ່ນ້ອງເນາະ. ໄປພີ່ນ້ອງ ມື້ນີ້ກະຊິພາໄປເບິ່ງນຳກັນພີ່ນ້ອງ ຊິຖາມການຢູ່ການກິນເພິ່ນເນາະ ເປັນຈັ່ງໃດ ເພິ່ນຢູ່ຈັ່ງໃດພີ່ນ້ອງເນາະ. ປາ ໝູງາມແຮງອີ່ຫຼີພີ່ນ້ອງ ເພິ່ນກໍປ່ອຍໝູຢູ່ນີ້ ເພິ່ນກໍບໍ່ໄດ້ຂັງຄືບ້ານບ່າວບຸນຄົງ ເພາະວ່າບ້ານບ່າວບຸນຄົງ ຄັນວ່າປະແບບນີ້ເພິ່ນກໍຄືຊິ ອັນ ເຂົ້າສວນມັນຕົ້ນເຂົາເຈົ້າ ແລ້ວເຂົາເຈົ້າຊິຕີຊິຍິງນີ້ແຫຼະພີ່ນ້ອງ. ເອົາ ສະບາຍດີເດີນ້ອງເດີ. ໂດຍ ຂໍອະນຸຍາດຂຶ້ນເຮືອນເດີ. ໂອ້ ຢູ່ຈັກຄົນຢູ່ເຮືອນນີ້? ສາມຄົນທັງລູກ. ໂອ້ ລູກຈັກເດືອນແລ້ວລູກ? ສະບາຍດີເດີ. ສະບາຍດີ. ໂດຍ ຈັກເດືອນເກາະ? 3 ເດືອນ. 3 ເດືອນ. ໂດຍ ຊື່ແນວໃດເຈົ້າ? ໃຜ? ໂດຍ ຊື່ວ່າສັນ. ຊື່ສັນເນາະ. ເພິ່ນກະຊື່ສັນ ແຕ່ວ່າທາງບ່າວບຸນຄົງກະຮູ້ແລ້ວ ແຕ່ວ່າທາງ FC ຫຍັງກະ ເພິ່ນກະຊິບໍ່ຮູ້ເນາະ. ກໍເລີຍວ່າ ອ້າຍເດ້ຊະ ເຈົ້າ ຊື່ເຄວິນ. ຊື່ເຄວິນເນາະ. ໂດຍ ໂດຍ ອາຍຸຈັກປີແລ້ວຈ້ະ? 16 ປີ. 16 ປີ. ໂດຍ 16 ປີ ໄດ້ລູກຄົນໜຶ່ງແລ້ວພີ່ນ້ອງເນາະ. ເຈົ້າເດ້ຊະ? ປີ ອາຍຸ 22. 22 ແປວ່າລຸ້ນນ້ອງເຮົານີ້ແຫຼະເນາະ. ເພິ່ນໄດ້ຢູ່ນີ້ເລີຍບໍ່? ຢູ່ເຮືອນ ດົນແລ້ວ ຢູ່ເຮືອນ ຢູ່ ດົນແລ້ວ ປຸກກະຕູບນີ້ບໍ່? ເອົາ ເວລາຝົນຕົກເດ້ຊະ? ກໍຢູ່ນີ້ແຫຼະ. ຝົນຕົກ ຝົນບໍ່ໄດ້ຮົ່ວບໍ່? ມັນກໍຮົ່ວແຫຼະ. ໂດຍ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເນາະ ເອົ້າ ຕິດໄມນີ້ ລືມເລີຍ ຂ້ອຍກໍໄດ້ເນາະ. ອະນຸຍາດຕິດໄມນຳເພິ່ນ. ພໍດີອ້າຍມາກະໄດ້ຍິນແມ່ເຈົ້າແຫຼະບອກວ່າໄປເບິ່ງເຮືອນນ້ອງແດ່ວ່າ ເພິ່ນກະບໍ່ໄດ້ຫຍັງວ່າ. ຢູ່ຈັກເດືອນແລ້ວ ຢູ່ນີ້ ປະມານໄດ້ 3 ເດືອນ 4 ເດືອນບໍ່? ໂດຍ ຢູ່ນີ້ ຄືບໍ່ ອັນ ຝົນຕົກບໍ່ຮົ່ວບໍ່ໂຕນີ້? ຄືມີແຕ່ໄຟບັດພີ່ນ້ອງ. ໝົດຫາດແລ້ວ. ອໍ ຄັນວ່າຝົນຕົກເດ້ຊະ ກໍນອນຢູ່ນີ້ບໍ່? ໂດຍ. ອໍ ອີ່ຕົນຄົນນ້ອຍນີ້ເນາະ ເປັນຕາແພງຢູ່ພີ່ນ້ອງ. ໂອ້ ໄຫ້ແລ້ວອັນນີ້. ກິນນົມແມ່ຫຼືວ່າກິນນົມປ້ອງບໍ່? ກິນນົມແມ່. ເດີ. ເຈົ້າເຮັດວຽກຫຍັງແຕ່ລະມື້ນີ້? ແບບວ່າຊື້ເຂົ້າ ຄິດເອົາໂຕ ແລ້ວມັນເປັນອັນນັ້ນ ມັນເປັນອີ່ຫຍັງເກາະ ເປັນຢາງແລ້ວເຮົາກໍເກັບເອົາ ບໍ່ແມ່ນ? ແມ່ນແລ້ວ ຂາຍເປັນກິໂລ. ໂດຍ. ຝົນຕົກນີ້ກໍບໍ່ໄດ້ຂີດແລ້ວ. ໂດຍ ຄິດບໍ່ໄດ້. ມັນບໍ່ອອກບໍ່? ບໍ່ ມັນປຽກມັນ. ໂດຍ ຄິດວ່າມັນບໍ່ອອກຊັ້ນເນາະ. ເດັກບອກມັນນະຄິດບໍ່ໄດ້. ໂດຍ ເບິ່ງກ່ອນ ຕັ້ງກ້ອງກ່ອນພີ່ນ້ອງ. ເຮົາກໍຄັ້ງແລກເລີຍເຂົ້າມານີ້. ເອົາ ພີ່ນ້ອງ ຂໍອະນຸຍາດຂຶ້ນຖາມຂ່າວເພິ່ນກ່ອນນະ ເພາະເຮືອນເພິ່ນກໍນ້ອຍໆນີ້ ຢູ່ຕຸບໆຢູ່ນີ້ເລີຍ ນອນຢູ່ນີ້ ກິນຢູ່ນີ້ເລີຍບໍ່? ໂດຍ. ໂດຍ ອໍ ນະ ສະບາຍດີອີກເດີພີ່ນ້ອງ. ຈັກເຫັນຫຼືບໍ່? ພຸ້ນ ລູກລາວກະເປັນຕາແພງນ້ອຍໆ 3 ເດືອນພຸ້ນນະ. ເອົາເນາະ ເຄີຍຢູ່ບໍ່ ແບບວ່າທີມງານເຂົ້າມານີ້ ເພິ່ນກະບໍ່ໄດ້ມີໃຜມາຖ່າຍເລີຍບໍ່? ບໍ່ໄດ້ເຂົ້າມາບໍ່? ບໍ່. ໂດຍ ມີແຕ່ຄັ້ງແລກນີ້ເນາະ ເຮົາກໍມາບ້ານທາງນ້ອງເພິ່ນພີ່ນ້ອງເນາະ. ເອົາ ເປັນຫຍັງຄືບໍ່ຢູ່ຢູ່ພຸ້ນບໍ່? ຫຼືວ່າເຂົາເຈົ້າແບບວ່າເພິ່ນໃຫ້ແບບວ່າມີຄອບຄົວແລ້ວກໍຍ້າຍບໍ່? ເປັນແນວນັ້ນບໍ່? ອໍ ຫຼາຍຄົນແລ້ວ. ອໍ ຫຼາຍຄົນແລ້ວເນາະ. ໂດຍ ໂດຍ. ຢູ່ນຳໄດ້ແລ້ວເສຍ 12 12 ແມ່ນແຫຼະ 12 12 ໂດຍ 12 ຄົນເນາະ. 12 ຄົນ. ໂດຍ ກໍ ຫຼາຍແລ້ວກໍຍ້າຍບັດນີ້. ໂດຍ ໂດຍ ຍ້າຍຕັ້ງຢູ່. ເວລາຝົນຕົກອັນນີ້ແຫຼະ ມັນປຽກນະນີ້ ໄປບັດກໍມີແຕ່ພື້ນດຽວ. ເບິ່ງຫັ້ນກະ ນີ້ຄືຕົວນີ້ກໍຄືຊິແມ່ນຝົນ ອັນນ່າ ໂຕປຽກຝົນລະຫວ່າງນີ້ເນາະ. ໂດຍ. ຫັ້ນນະ ໂດຍ ໂດຍ ໂດຍ. ຄືວ່າຂ້ອຍກະ ເຈົ້າເອົາເມຍຢູ່ບ້ານຂ້ອຍ ຂ້ອຍບໍ່ໄດ້ເຄີຍຮູ້ເດ້ ຄະລະໄວ້ນັ້ນເນາະ ເພິ່ນບໍ່ເຄີຍເຫັນຈັກເທື່ອນະ. ເຈົ້າເຄີຍເຫັນບໍ່ຂ້ອຍ? ບໍ່ ບໍ່ເຄີຍເຫັນເນາະ. ເຄີຍເຫັນ. ເຈົ້າຮູ້ຫຼືວ່າເຮົາ? ບໍ່ຮູ້ບໍ່? ບໍ່ຮູ້ ກໍມາຮູ້ຄັ້ງແລກນີ້ແຫຼະ. ເອີ ຄັ້ງແລກບໍ່? ໂດຍ. ໂດຍ. ອັນນີ້ເຮົາກໍເປັນພໍ່ນ້ອງໄຊນີ້ແຫຼະ. ໂດຍ. ສາວສັ້ນກໍເພິ່ນກໍຮູ້ ເພາະວ່າເພິ່ນກໍຢູ່ບ້ານບາງຄົງນີ້ພີ່ນ້ອງ. ໂດຍ. ແຕ່ວ່າທາງຜົວລາວກໍບໍ່ຄ່ອຍຮູ້ ເພາະວ່າເຮົາກໍບໍ່ໄດ້ຢູ່ເຮືອນເນາະ ໄປຕະຫຼອດ ບໍ່ໄດ້ຢູ່ເຮືອນ ໄປວຽກຕະຫຼອດພີ່ນ້ອງ ບໍ່ຄ່ອຍຢູ່ເຮືອນ ເພິ່ນກໍບໍ່ຮູ້. ແຕ່ວ່າເຮົາກໍບໍ່ໄດ້ຮູ້ຄືກັນ ເພາະວ່າບໍ່ໄດ້ເຄີຍເຂົ້າຈັກເທື່ອ ຕັ້ງແຕ່ນ້ອງ ອັນນ່າ ເອົາຜົວໃສ່ ເຄີຍໄປບໍ່ບ້ານເຈົ້າ? ເຄີຍ. ເຄີຍບໍ່? ລາວໄປແຕ່ງດອງບໍ່ຕອນນັ້ນບໍ່? ໂດຍ. ໂອ້ຍ ຕື່ນແລ້ວ ຕື່ນແລ້ວຄົນນ້ອຍ ຕື່ນແລ້ວ. ໂອ້ ຕື່ນແລ້ວ ພຸ້ນ ພຸ້ນ ພຸ້ນ. ໂອ້ ເປັນຕາແພງ. ບໍ່ໄດ້ກິນນົມປ່ອງເນາະ ກິນນົມແມ່. ໂດຍ. ບັດເວລາເຈົ້າອັນນັ້ນເດ້ ເຈົ້າໄປຂີດຢາງຂີດຫຍັງເດ້ ໃຜເອົາລູກເຈົ້າ? ນ້ອງຂ້ອຍ. ນ້ອງເຈົ້າ. ໂດຍ. ອໍ ມັນກິນນົມຫຍັງບັດນີ້ ຄັນເຈົ້າໄປ? ບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ? ໂດຍ. ຄິດວ່າຊື້ນົມປ່ອງນົມຫຍັງໃຫ້ເພິ່ນກິນ ເພິ່ນກໍບໍ່ໃຫ້ບໍ່? ໃຫ້ຢູ່. ໂດຍ. ໂອ້ ເພິ່ນເອົາໄດ້ຊະເນາະ ນ້ອງເຈົ້າ. ອັນນ້ອຍ ເພິ່ນກໍບໍ່ໄດ້ກິນນົມ. ປ້າ ເປັນຕາແພງພີ່ນ້ອງ. ຊື່ແນວໃດເກາະ? ມີນາ. ຊື່ມີນາ. ຜູ້ຍິງຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ຈະເອ ຈະເອ ຈະເອ. ເອົາ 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 ເນາະ. ເຮືອນເພິ່ນກະບໍ່ໃຫຍ່. ນອນກໍຢູ່ນີ້ ກິນກໍຢູ່ນີ້ແຫຼະພີ່ນ້ອງ. ເຄື່ອງກໍເຕັມຢູ່ເຮືອນ. ເຮົາກະຄິດວ່າແມ່ຈະເວົ້າວ່າ ອໍ ວ່ານ້ອງບໍ່ມີຮອດບ່ອນຊິຢູ່ ເວລາຝົນຕົກຫຍັງກະປຽກວ່າ. ພໍດີ ອ້າຍກະເຂົ້າມາເບິ່ງກ່ອນ ເບິ່ງເຮືອນຊານເພິ່ນກ່ອນພີ່ນ້ອງ ກະອີ່ຕົນເນາະ. ຈັກຄົນລະລູກເຈົ້າ ມີແຕ່ຄົນດຽວນີ້ຫວາ? ໂດຍ. ເນາະ 16 ປີ ໄດ້ລູກໜຶ່ງຄົນພີ່ນ້ອງນະ. ຈະເອ ອໍ ຕອນນີ້ກະຍັງມີເຂົ້າບໍ່? ເຂົ້າກິນເຂົ້າຫຍັງ? ຍັງບໍ່ມີ. ໝົດລະ ເຂົ້າຍັງຢູ່ບໍ່? ເຂົ້າສານເຂົ້າຫຍັງນີ້ນະ ແຕ່ວ່າ ໄດ້ຍັງ 2-3 ໂລນີ້ລະ. 2-3 ໂລ. ໂດຍ ດຽວນີ້ກໍບໍ່ໄດ້ຄິດຢາງແລ້ວເນາະ. ໂດຍ. ເພາະວ່າມັນບໍ່ອອກເນາະ. ໃຄແນ່ ທາງນ້ອງເພິ່ນກໍຮູ້ພາສາລາວເພິ່ນນະ ຄັນວ່າບໍ່ຮູ້ນີ້ເຮົາກໍເວົ້າພາສາລາວເທິງນີ້ແຫຼະ ເວົ້າພາສາທ້ອງຖິ່ນເຮົານີ້ແຫຼະພີ່ນ້ອງ ເພາະວ່າເພິ່ນກໍເຂົ້າໃຈໃນພາສາລາວ ເຮົາກໍເລີຍວ່າ ເວົ້າພາສາລາວເລີຍ ສະບາຍໃຫ້ທາງພີ່ນ້ອງ FC ໄດ້ຮູ້ນຳກັນເນາະ ເພາະວ່າມັນເວົ້າພາສາລາວມັນງ່າຍເນາະ. ໄດ້ຈັກປີແລ້ວຈະເອົາຜົວນີ້? ໄດ້ແລ້ວ 2 ປີ. 2 ປີບໍ່? ໄດ້ 2 ປີ ສະແດງວ່າເຈົ້າເອົາຜົວແຕ່ອາຍຸ 14 ປີເນາະ. ໂດຍ. ໂດຍ ແຕ່ 14 ປີເພິ່ນເອົາຜົວເນາະ ໄດ້ລູກຜູ້ໜຶ່ງ. ນີ້ກໍຝົນຕົກຢູ່ພີ່ນ້ອງ ກຳລັງແລ້ວນີ້ ກຳລັງເລີ່ມ. ໂອ້ ຄັນວ່າຝົນຕົກແຮງນີ້ກໍບໍ່ປິວບໍ່ ແຜບັດເຈົ້ານີ້? ຄັນວ່າລົມມັນແຮງຫັ້ນນະ ມີຢູ່ບໍ່ ແບບວ່າປິວເທື່ອໜຶ່ງ? ປິວເທື່ອໜຶ່ງ ບໍ່? ຂຶ້ນມາມັດ ຂຶ້ນມາມັດເອົາອີກບັດນີ້ເນາະ. ໂດຍ. ນອນຢູ່ນີ້ກໍປຽກໝົດເລີຍ. ໂດຍ. ເອົາ ຄັນມີແບບວ່າມີສັງກະສີກໍໄຄແນ່ເນາະ ມັນກໍລົມພັດອີ່ຫຍັງກໍໄຄແນ່ນີ້ ລົມພັດແຮງນີ້ກໍປິວແລ້ວ ແຜບັດເພິ່ນ. ນີ້ເຮົາກໍມາທາງມີຊາມເນາະ ທາງບ່າວຕູນ ແລ້ວກໍທາງບ່າວໄລ ກີ້ນີ້ກໍບ່າວໄລເພິ່ນ ຈະອີ ຈະອີ. ພໍດີພາທີມງານເພິ່ນເຂົ້າມາວ່າໄປເບິ່ງເຮືອນທາງນ້ອງກ່ອນເນາະ. ຂ້ອຍຄິດວ່າເຈົ້າຢູ່ພຸ້ນແຫຼະ ຢູ່ບ້ານກະລຸກຕອນນັ້ນ ບໍ່ແມ່ນເນາະ ຢູ່ກະລຸກນີ້ເນາະ ກະລຸກນອກນີ້ເນາະ. ໂອ້ ຄົນນ້ອຍ ຜູ້ຍິງເນາະ. ໜ້າຄືຜູ້ຊາຍ ກໍຄືວ່າຜູ້ຊາຍ ບໍ່ແມ່ນເນາະ ກໍຄືຜູ້ຊາຍເດ້ ໜ້າຄືຜູ້ຊາຍນີ້ແຫຼະນະ. ອໍ ຄືພໍ່ຫຼືຄືແມ່ບັດນີ້? ຄືແມ່ເລີຍ ເຮົາເບິ່ງນີ້. ໂຈ້ 3 ເດືອນແລ້ວເນາະ. ກິນເຂົ້າຍັງ? ບໍ່ກິນບໍ່? ລູກເຈົ້າກິນເຂົ້າຍັງ? ວ່າຊັ້ນ ດອຍຕໍ່ກ່ອນນີ້ຈ້ະ ດອຍລະໂມມ ດອຍລະໂມມ. ໃສ່ເບິ່ງແດ່ ເຂົ້ານີ້ບໍ່? ຄິດວ່າເຂົ້າອັນນັ້ນ. ເຮັດແນວໃດນີ້ ໃຫ້ຫຍ້ຳເອົາບໍ່? ໂດຍ. ຫຍ້ຳເອົາແລ້ວໃຫ້ເພິ່ນກິນບັດນີ້. ຄິດວ່າຊື້ເຂົ້າຢູ່ຕະຫຼາດມັນຍັງບໍ່ແມ່ນເນາະ ບໍ່ມີເງິນ. ບໍ່ແມ່ນ ບໍ່ມີເງິນ. ໂດຍ ໂດຍ ໂດຍ. ເອົ້າ ມັນ ເວລາເຈົ້າໄປເຮັດວຽກນີ້ ອົດໄດ້ເສີຍນົມເນາະ ຫຼືວ່າແບບວ່າກິນນົມແບບວ່າ ກິນນົມຊາວບ້ານແບບວ່າ ບໍ່ແມ່ນບໍ່? ບໍ່. ອໍ ໂດຍ. ເອົາ ອັນນີ້ກະ ອ້າຍຊິເອົາເງິນໃຫ້ກ່ອນເດີ. ອ້າຍກໍບໍ່ມີຫຍັງດອກ ກໍບໍ່ໄດ້ຊື້ຫຍັງ ມີແຕ່ເອົາເງິນໃຫ້ນ້ອງຊື້ເກືອ ຊື້ແປ້ງນົວເດີ. ໂດຍ. ນະ ກະ ເອົາ ຊື້ນົມລູກກໍໄດ້ບໍ່ ໂຕນີ້ ບໍ່ໄດ້ເນາະ. 20 ພັນ ມີແຕ່ຊື້ເກືອ ຊື້ແປ້ງນົວເນາະ. ໂອ້ຍ ເຄື່ອງຂອງຢູ່ເຮືອນເພິ່ນກໍປະມານນີ້ແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ໂດຍ. ເອົາ ເຮົາກໍຊິກັບກ່ອນພີ່ນ້ອງເນາະ ເອົາເດີ. ໄມ້ລະ. ເອີ ແມ່ນລະເນາະ ລືມໄມ້ແລ້ວພີ່ນ້ອງ. ນີ້ແຫຼະ ເຮືອນເພິ່ນພີ່ນ້ອງ ເອົາປະມານນີ້ແຫຼະ ພໍໂທ້ ເວລາຝົນຕົກກະ ເພິ່ນວ່າລົມພັດເທື່ອໜຶ່ງແລ້ວປິວໝົດໂຕນີ້ ເພາະວ່າເພິ່ນບໍ່ໄດ້ເອົາຊານແຕະໂຕນັ້ນ ຄັນຊານແຕະກໍບໍ່ເປັນຫຍັງ ເວລາຝົນຕົກຫຍັງ ນີ້ຝົນຕົກກະແມ່ນຫຍັງ ເຮົາກະຕົນຄົນນ້ອຍໆນີ້ແຫຼະເນາະ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ ຂອບຄຸນ ຂອບຄຸນເດີ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.